ທ່ານ ພູວົງ ພາມິສິດ ປະທານສວນບັນດາເຜົ່າ ໃຫ້ຮູ້ວ່າ ການສ້າງສວນບັນດາເຜົ່າກໍເພື່ອຮັກສາຮີດຄອງປະເພນີ ວັດທະນະທຳຂອງບັນດາເຜົ່າ ໃຫ້ຍືນຍົງຄົງຢູ່ຄູ່ກັບຄົນລາວ, ຊາດລາວຕະຫຼອດໄປ, ພ້ອມທັງເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ, ໂດຍສະເພາະທ່ອງທ່ຽວດ້ານວັດທະນະທຳ. ປະເທດເຮົາເປັນປະເທດທີ່ນ້ອຍໆ ແຕ່ມີຊົນເຜົ່າ 50 ຊົນເຜົ່າ, ອັນນີ້ມັນແມ່ນຫາຍາກ ແລະ ມີວັດທະນະທຳທີ່ຍັງດີໆຢູ່. ຖ້າວ່າເຮົາບໍ່ເຮັດ ບໍ່ຮັກສາ ມັນກໍນັບມື້ນັບສູນຫາຍໄປເລື້ອຍໆ ເລື້ອຍໆ ຈົນວ່າມັນຈະມີແຕ່ວັດທະນະທຳອັນດຽວ, ມັນກໍເສຍດາຍເນາະ. ສະນັ້ນພວກເຮົາຄວນທີ່ອະນຸລັກຮັກສາ, ຢາກໃຫ້ລູກຫຼານຮຽນຮູ້ວັດທະນະທຳຂອງບັນດາເຜົ່າຫຼາຍຂຶ້ນ ແລະ ໃຫ້ເຂົາເຈົ້າຮັກວັດທະນະທຳຂອງນັ້ນໄວ້, ເພາະວ່າວັດທະນະທຳຂອງປະຊາຊົນ ຫຼືວ່າຂອງຊົນເຜົ່າຕ່າງໆ ມັນງົດງາມ. ດັ່ງປະທານປະເທດ ທ່ານໄກສອນ ເພິ່ນໄດ້ເວົ້າວ່າ ປະເທດລາວເປັນປະເທດທີ່ມີບັນດາເຜົ່າຫຼາກຫຼາຍ ແຕ່ມີໜຶ່ງດຽວ, ປຽບກັບສວນດອກໄມ້ທີ່ມີດອກໄມ້ນານາຊະນິດທີ່ສົ່ງກິ່ນຫອມຫວນແຕກຕ່າງກັນ. ຄວາມໝາຍຂອງວ່າຫອມຫວນແຕກຕ່າງກັນກໍຄື ພວກເຮົາມີບັນດາເຜົ່າຕ່າງ ມີວັດທະນະທຳທີ່ສວຍສົດງົດງາມແຕກຕ່າງກັນ. ມີວັດທະນະທຳແບບນັ້ນແລ້ວ ມັນເປັນການສົ່ງເສີມເນາະ ການທ່ອງທ່ຽວດີທີ່ສຸດ. ເພາະວ່າຕ່າງປະເທດມາບ້ານເຮົາຈະມີຫຍັງ ເຮົາຈະໄປແຂ່ງເລື່ອງອັນອື່ນໆ ເຮົາແຂ່ງບໍ່ໄດ້, ແຕ່ເຮົາເວົ້າເອົາທຳມະຊາດ ເອົາເລື່ອງວັດທະນະທຳນີ້ ເຮົາກ້າແຂ່ງເລີຍ ວ່າເຮົາຍັງມີດີຫຼາຍກວ່າເຂົາເລີຍ. ຈຸດພິເສດຂອງສວນບັນດາເຜົ່ານີ້ກໍຄື ພວກເຮົາຈະມີແມ່ນໄດໂນເສົາຄູ່ທີ່ພວກຕັ້ງຢູ່ຫັ້ນ, ມີຮ້ານອາຫານທີ່ເປັນຊົນເຜົ່າກະຕູ, ເຮົາຈະມີສະໂມສອນໃຫຍ່ເພື່ອຕ້ອນຮັບແຂກຄົນ, ເປັນບ່ອນທີ່ອະທິບາຍຄວາມເປັນມາຂອງສວນຢູ່ຫັ້ນ, ມີວັງພະຍານາກຈະງາມ, ໃຫ້ຄົນມາຖ່າຍຮູບມາເຊລຟີໄດ້ຢູ່ຫັ້ນ, ເປັນບ່ອນສັກກາລະບູຊາ, ເປັນບ່ອນທີ່ຄົນສາມາດຂໍພອນພະຍານາກໄດ້. ເຮົາມີຫ້ອງວາງສະແດງເນາະ ຂອງ 50 ຊົນເຜົ່າຢູ່ໃນນີ້ເລີຍ, ຫຼືວ່າເຮົາວ່າແມ່ນຫໍພິພິທະພັນຂອງ 50 ຊົນເຜົ່າ. ຢາກໃຫ້ຄົນມາຮຽນຮູ້ກ່ຽວກັບເລື່ອງວັດທະນະທຳຂອງຊົນເຜົ່າຕ່າງໆ ມາຢູ່ນີ້ເລີຍ, ແຕ່ວ່າບໍ່ໝົດ ຄືເຮົາມີຂໍ້ມູນຄົບ ເປັນພາສາລາວ ພາສາອັງກິດພ້ອມ. ນອກນັ້ນແລ້ວ ເຮົາຈະມີເຮືອນບັນດາເຜົ່າຕ່າງໆຢູ່ນີ້ 10 ຫຼັງ, ແຕ່ຕໍ່ໄປເຮົາຈະເຮັດເລື້ອຍໆ ເລື້ອຍໆ ເລື້ອຍໆ ຈົນຄົບ 50 ຊົນເຜົ່າ. ແຕ່ວ່າແຕ່ລະເຮືອນແຕ່ລະຫຼັງພວກເຮົາເຮັດນີ້ ແມ່ນເຮົາຢາກໃຫ້ມີສ່ວນຮ່ວມຂອງເຜົ່ານັ້ນ, ຢ່າງນ້ອຍໆ ແມ່ນຊົນເຜົ່ານັ້ນມີສ່ວນຮ່ວມໃນການອອກແບບ ໃນການມາສ້າງນຳພວກເຮົາ ຫຼືມີການປະກອບສ່ວນ ພວກເຮົາຈຶ່ງຈະສ້າງໄດ້. ສະນັ້ນມັນຈະມີບ່ອນທີ່ເຮົາອີງເນາະ, ເຮົາຈະບໍ່ສ້າງດ້ວຍຕົວເອງ. ຊົນເຜົ່າໃດທີ່ຢາກໃຫ້ຂ້າພະເຈົ້າເຮັດເຮືອນສະເພາະຕົວເອງ ແມ່ນມີສ່ວນຮ່ວມນຳພວກເຮົາ, ພວກເຮົາຈຶ່ງຈະສ້າງໄດ້. ອັນນີ້ແມ່ນພວກເຮົາເຮັດທຸກຫຼັງຢູ່ນີ້ ຄືວ່າທຸກຊົນເຜົ່າໄດ້ມາມີສ່ວນຮ່ວມນຳ. ພ້ອມນັ້ນພວກເຮົາຈະຊື້ສິນຄ້າຂອງບັນດາເຜົ່າມາໄວ້ຢູ່ນີ້ເພື່ອຂາຍ, ເພື່ອສົ່ງເສີມໃຫ້ຊົນເຜົ່າຢູ່ຕ່າງແຂວງຕ່າງໆ ເຂົາເຈົ້າເຮັດການຜະລິດ ເຂົາເຈົ້າບໍ່ມີການຕະຫຼາດຫຼືຫຍັງຕ່າງໆ ພວກເຮົາຈະເອົາຢູ່ນີ້ມາຂາຍ ໃຫ້ແຂກຄົນມາຊື້, ຊື້ໄດ້ແລ້ວການຜະລິດຂອງຊົນເຜົ່າໄດ້ຕໍ່ເນື່ອງ ແລະກໍໄດ້ຜະລິດດີທີ່ສຸດ. ອັນນີ້ແມ່ນການສົ່ງເສີມການຜະລິດຂອງຊົນເຜົ່າ. ສວນບັນດາເຜົ່າພວກເຮົານີ້ມາຮອດຈຸດນີ້ ກໍຖືວ່າພວກເຮົາພ້ອມແລ້ວທີ່ຈະຮັບແຂກຮັບຄົນ, ເພາະວ່າພາຍໃນ ແລະ ຕ່າງປະເທດ ກໍເຊີນຊວນບັນດາທ່ານໃຫ້ມາທ່ຽວມາຊົມເນາະ ກ່ຽວກັບເລື່ອງບັນດາເຜົ່າ. ພວກເຮົາມີວັດທະນະທຳບັນດາເຜົ່າ, ມີເຄື່ອງນຸ່ງເຄື່ອງຖືຕ່າງໆ, ມີຂໍ້ມູນຄວາມຮູ້ກ່ຽວກັບບັນດາເຜົ່າຕ່າງໆ. ທ່ານມາທ່ຽວສວນພວກເຮົາຈະບໍ່ຜິດຫວັງແນ່ນອນ. ສະນັ້ນ ຢາກເຊີນຊວນບັນດາທ່ານໃຫ້ມາທ່ຽວມາຊົມສວນບັນດາເຜົ່າຂອງພວກເຮົາ. ຂໍຂອບໃຈ. ລາວເຖິງຈະເປັນປະເທດນ້ອຍ, ແຕ່ມີປະຊາກອນອາໄສຢູ່ຮ່ວມກັນພາຍໃຕ້ຮົ່ມທຸງສີແດງຂອງພັກເຖິງ 50 ຊົນເຜົ່າ. ແຕ່ລະຊົນເຜົ່າລ້ວນແຕ່ມີຮີດຄອງປະເພນີອັນດີງາມ ທີ່ເປັນເອກະລັກສະເພາະຂອງໃຜລາວ. ການສ້າງສວນບັນດາເຜົ່າຂຶ້ນ ກໍເພື່ອເປັນບ່ອນສຶກສາຮຽນຮູ້ວິຖີຊີວິດ, ບ່ອນຢູ່ອາໄສ, ການນຸ່ງຖື, ພາສາປາກເວົ້າ, ອາຫານທີ່ເປັນເອກະລັກ, ລວມເຖິງສິລະປະຂອງແຕ່ລະເຜົ່າ. ສວນແຫ່ງນີ້ມີຫໍວາງສະແດງຜະລິດຕະພັນບັນດາເຜົ່າທີ່ມີປະຫວັດຄວາມເປັນມາ, ເຮືອນຂອງແຕ່ລະເຜົ່າທີ່ເປັນເອກະລັກທີ່ຫາຊົມໄດ້ຍາກ. ນອກນັ້ນຍັງມີເຄື່ອງໃຊ້ໃນຄົວເຮືອນ, ເຄື່ອງຫັດຖະກຳ, ເຄື່ອງນຸ່ງຫົ່ມທີ່ເປັນເອກະລັກ, ພາສາປາກເວົ້າ ແລະ ອື່ນໆ ໃຫ້ຜູ້ທີ່ໄປທ່ຽວຊົມໄດ້ສຶກສາຮຽນຮູ້. ໃນທ້າຍອາທິດທີ່ຜ່ານມາ, ໂຮງຮຽນປາດຖະໜາໄດ້ຈັດກິດຈະກຳສຳຄັນຄື ການຈັດເວທີໃຫ້ນັກຮຽນຊັ້ນ ມ.7 ໄດ້ເຂົ້າຮ່ວມສະແດງວິໄສທັດ ແລະ ນຳສະເໜີນະໂຍບາຍຂອງຕົນ ເພື່ອຂໍຄະແນນສຽງຈາກຄູອາຈານ ແລະ ນັກຮຽນຊັ້ນມັດທະຍົມທັງໝົດ ໃນການເລືອກຕັ້ງເຂົ້າມາເປັນຄະນະສະພານັກຮຽນ ປະຈຳສົກຮຽນ 2025-2026. ສຳລັບການເລືອກຕັ້ງໃນຄັ້ງນີ້ ໄດ້ມີການລົງສະໝັກຂອງສອງຄະນະຄື ຄະນະປາດຖະໜາຢູນຽນ ແລະ ຄະນະເພື່ອນ້ອງພ້ອມພັດທະນາ, ເຊິ່ງບັນຍາກາດໃນງານເຕັມໄປດ້ວຍຄວາມຄຶກຄື້ນ ແລະ ການເຂົ້າຮ່ວມຂອງຄູອາຈານ ແລະ ນັກຮຽນ, ເຊິ່ງທັງສອງຄະນະກໍໄດ້ຂຶ້ນນຳສະເໜີຄວາມຄິດເຫັນ ແລະ ແນວທາງນະໂຍບາຍຕ່າງໆ ທີ່ມຸ່ງເນັ້ນການພັດທະນາໂຮງຮຽນໃຫ້ດີຂຶ້ນ, ບໍ່ວ່າຈະເປັນດ້ານການຮຽນການສອນ, ກິດຈະກຳພາຍໃນໂຮງຮຽນ ຫຼື ການສ້າງຄວາມຮ່ວມມືຮ່ວມໃຈລະຫວ່າງນັກຮຽນ. ພ້ອມກັນນັ້ນ, ຍັງໄດ້ສະແດງສັກກະຍະພາບ ແລະ ຄວາມສາມາດໃນການເປັນຜູ້ນຳ ຜ່ານການປາໄສ ແລະ ການແບ່ງປັນວິໄສທັດຢ່າງມີເຫດຜົນ. ຄູອາຈານ ແລະ ນັກຮຽນຊັ້ນມັດທະຍົມທຸກຄົນກໍໄດ້ພ້ອມພຽງກັນຮ່ວມລົງຄະແນນສຽງຢ່າງເປັນຂະບວນການຟົດຟື້ນ. ເຊິ່ງກິດຈະກຳໃນຄັ້ງນີ້, ໂຮງຮຽນປາດຖະໜາຕ່າງກໍຊົມເຊີຍນັກຮຽນທັງສອງຄະນະທີ່ໄດ້ໃສ່ໃຈ ແລະ ມີຄວາມຕັ້ງໜ້າຢ່າງເຕັມທີ່ໃນການລົງສະໝັກເຂົ້າຮ່ວມເວທີຄັ້ງນີ້, ພ້ອມທັງຊົມເຊີຍຄູອາຈານ ແລະ ນັກຮຽນທຸກພາກສ່ວນທີ່ໄດ້ຮ່ວມກັນເຮັດໃຫ້ການເລືອກຕັ້ງເປັນໄປຢ່າງປະສົບຜົນສຳເລັດ. ພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ ໄດ້ຈັດພິທີທຳລາຍສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບຂຶ້ນ ໂດຍການເຂົ້າຮ່ວມຂອງທ່ານ ຄອນສະຫວັນ ສຸກກະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ມີບັນດາເຈົ້າໜ້າທີ່ກວດກາການຄ້າ ແລະ ຄະນະສະເພາະກິດ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ກິ່ງເພັດ ຈັນທິສອນ ຫົວໜ້າຂະແໜງການຄ້າພາຍໃນ ໄດ້ລາຍງານສະພາບການເຄື່ອນໄຫວຂອງເຈົ້າໜ້າທີ່ກວດກາການຄ້າ ກ່ຽວກັບການປະຕິບັດວຽກງານ, ເຊິ່ງເຈົ້າໜ້າທີ່ກວດກາການຄ້າແມ່ນໄດ້ເອົາໃຈໃສ່ໃນການລົງຕິດຕາມກວດກາການເຄື່ອນໄຫວຂອງທຸລະກິດຕ່າງໆ, ເປັນຕົ້ນແມ່ນການລົງຕິດຕາມກວດກາການຈຳໜ່າຍສິນຄ້າຕາມຮ້ານຄ້າຂາຍຍົກຂາຍຍ່ອຍພາຍໃນແຂວງບໍລິຄຳໄຊ, ສົມທົບກັບຂະແໜງການທີ່ກ່ຽວຂ້ອງໃນການຈຳໜ່າຍສິນຄ້າ, ຫຼົບຫຼີກພັນທະສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າບໍ່ໄດ້ມາດຕະຖານ, ສິນຄ້າປອມແປງ, ສິນຄ້າລອກຮຽນແບບ, ສິນຄ້າບໍ່ຕິດສະຫຼາກເປັນພາສາລາວ, ລວມໄປເຖິງການຕິດປ້າຍລາຄາສິນຄ້າ ແລະ ຄ່າບໍລິການທີ່ເປັນເງິນຕາຕ່າງປະເທດ. ຜ່ານການປະຕິບັດວຽກງານຕົວຈິງ, ສາມາດກວດກາຮ້ານຄ້າທັງໝົດ 50 ຮ້ານ, ພົບເຫັນສິນຄ້າໝົດອາຍຸເສື່ອມຄຸນນະພາບ 15 ຮ້ານ, ສິນຄ້າໝົດອາຍຸ 35 ລາຍການ. ນອກຈາກນີ້ຍັງພົບເຫັນສິນຄ້ານອກລະບົບ ເຊັ່ນ ເບຍຫວຽດນາມ 60 ແກັດ, ປະເພດອາຫານແຊ່ແຂງ, ປະເພດເຄື່ອງດື່ມ, ປະເພດເຄື່ອງໃຊ້ສອຍໃນຄົວເຮືອນ, ເຄື່ອງອຸປະໂພກບໍລິໂພກ, ລວມມູນຄ່າ 25 ລ້ານກີບ. ນອກຈາກນີ້ໄດ້ພົບເຫັນສິນຄ້າຫຼາຍຊະນິດທີ່ຍັງບໍ່ໄດ້ຕິດສະຫຼາກສິນຄ້າເປັນພາສາລາວ, ບໍ່ຕິດປ້າຍລາຄາສິນຄ້າ, ເປັນຕົ້ນ ສິນຄ້າອຸປະໂພກບໍລິໂພກນຳເຂົ້າຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ. ດັ່ງນັ້ນ ທາງເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກແນະນຳໃຫ້ຜູ້ປະກອບການກວດກາສິນຄ້າທຸກຄັ້ງກ່ອນຈັດຈຳໜ່າຍ ເປັນຕົ້ນ ວັນເດືອນປີໝົດອາຍຸຂອງສິນຄ້າ, ສິນຄ້າຕິດສະຫຼາກເປັນພາສາລາວ ແລະ ການຕິດປ້າຍລາຄາສິນຄ້າເປັນເງິນກີບ, ເພື່ອໃຫ້ຜູ້ປະກອບການນຳໄປປັບປຸງແກ້ໄຂ. ທັງນີ້ກໍເພື່ອເປັນການປ້ອງກັນສິດຜົນປະໂຫຍດອັນຊອບທຳຂອງຜູ້ດຳເນີນທຸລະກິດການຄ້າ ແລະ ການບໍລິການທີ່ປະຕິບັດຖືກຕ້ອງຕາມລະບຽບກົດໝາຍ, ກຳຈັດການສວຍໃຊ້ໂອກາດຝ່າຝືນລະບຽບການ. ອີກດ້ານໜຶ່ງ ແມ່ນເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຊົມໃຊ້ ບໍ່ໃຫ້ຖືກເອົາປຽບທາງດ້ານລາຄາໃນການຊື້ສິນຄ້າຈາກຜູ້ດຳເນີນກິດຈະການ. ທ່ານ ເຂັມເພັດ ແກ້ວເພຍຈັນ ໃນນາມຜູ້ຖືກກະທົບໄດ້ໃຫ້ສຳພາດວ່າ, ຂ້າພະເຈົ້າເປັນໜຶ່ງໃນຄອບຄົວຖືກກະທົບຕໍ່ການກໍ່ສ້າງຂະຫຍາຍເສັ້ນທາງເທດສະບານເມືອງທ່າແຂກ, ໂຄງການກໍ່ສ້າງຂະຫຍາຍທາງເບຕົງແຕ່ສາງນ້ຳມັນຫາວົງວຽນຫຼັກ 2 ແລະ ຈຸດເຊື່ອມຕໍ່ວົງວຽນຫຼັກ 2. ໂດຍລວມແມ່ນມີຄວາມເອກະພາບ ແລະ ເຫັນດີຕໍ່ການພັດທະນາຂອງການນຳພາກລັດ ທີ່ໄດ້ມີແນວທາງພັດທະນາສ້າງສາບ້ານເມືອງ ກໍຄືເທດສະບານເມືອງທ່າແຂກ ເພື່ອຄວາມສວຍງາມຂອງຕົວເມືອງ. ເຊິ່ງເຮືອນຂ້າພະເຈົ້າຖືກກະທົບຫຼາຍສົມ ຄວນ, ແຕ່ກໍບໍ່ໄດ້ຮຽກຮ້ອງຫຍັງຕໍ່ພາກລັດ. ສ່ວນຕົວແມ່ນມີຄວາມເອກະພາບ ເພື່ອເຮັດແນວໃດໃຫ້ໄປຕາມແນວທາງການພັດທະນາຂອງພາກລັດເຮົາ. ສະນັ້ນ ໃນນາມປະຊາຊົນຜູ້ຖືກກະທົບ ຂໍຝາກເຖິງບັນດາຄອບຄົວທີ່ອາໄສຢູ່ຕາມເສັ້ນທາງດັ່ງກ່າວ ຈົ່ງໄດ້ໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການຮື້ຖອນສິ່ງກີດຂວາງຕ່າງໆ ເພື່ອອຳນວຍຄວາມສະດວກໃນພາກສ່ວນກ່ຽວຂ້ອງໃນເວລາລົງມືຈັດຕັ້ງປະຕິບັດ ແລະ ເອກະພາບຕໍ່ຂັ້ນເທິງ ເພື່ອເຮັດແນວໃດໃຫ້ບ້ານເມືອງຂອງພວກເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆ. ເຊິ່ງໂຄງການດັ່ງກ່າວມີຄວາມຍາວ 1,130 ແມັດ, ຂະຫຍາຍຄວາມກວ້າງໜ້າທາງເບື້ອງລະ 3 ແມັດ, ຮ່ອງລະບາຍນ້ຳຂ້າງທາງບວກກັບທາງຍ່າງ 2 ແມັດ, ລວມທັງໝົດໃນການຂະຫຍາຍເບື້ອງລະ 5 ແມັດ, ເລີ່ມຈັດຕັ້ງປະຕິບັດແຕ່ເດືອນກັນຍາ, ຄາດຈະໃຫ້ສຳເລັດໃນທ້າຍປີ 2025 ນີ້. ຜ່ານການຈັດການແຂ່ງຂັນເຮືອຊ່ວງທີ່ທ່ານ້ຳແຄມຂອງວັດສົມສະອາດ ບ້ານຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ ໃນລະຫວ່າງວັນທີ 24 ຫາວັນທີ 25 ກັນຍາ 2025 ທີ່ຜ່ານມານີ້ ໄດ້ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 34 ລຳ, ເຊິ່ງໄດ້ຈັດແບ່ງການແຂ່ງຂັນອອກເປັນສອງປະເພດຄື ປະເພດເຮືອລຸ້ນກາງ 30 ຫາ 35 ສີພາຍ ມີເຮືອເຂົ້າຮ່ວມແຂ່ງຂັນ 10 ລຳ ແລະ ປະເພດເຮືອນ້ອຍ 10 ຫາ 12 ສີພາຍ ມີເຮືອເຂົ້າຮ່ວມທັງໝົດ 24 ລຳ, ເຊິ່ງມີທັງເຮືອພາຍໃນເມືອງ ແລະ ຕ່າງເມືອງຕ່າງແຂວງເຂົ້າຮ່ວມ, ປະກອບມີເມືອງໄຊຈຳພອນ, ເມືອງສອງຄອນ ແລະ ເມືອງຫີນປູນ ແຂວງຄຳມ່ວນ ເຂົ້າຮ່ວມແຂ່ງຂັນ. ຜ່ານການແຂ່ງຂັນເຮືອຊ່ວງໃນປີນີ້, ຜົນແມ່ນໄດ້ຈົກສະຫຼາກເອົາໃນຮອບຊິງຊະນະເລີດທັງສອງລຸ້ນ, ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍ, ຝົນຕົກບໍ່ສາມາດທຳການແຂ່ງຂັນໃນຮອບຊິງຊະນະເລີດໄດ້. ທາງຄະນະກຳມະການຈັດງານ ແລະ ອະນຸກຳມະການຈັດການແຂ່ງຂັນເຮືອຊ່ວງ ຈຶ່ງໄດ້ຕົກລົງເປັນເອກະພາບກັນດ້ວຍການຈັບສະຫຼາກເລືອກເອົາຜູ້ຊະນະຕາມລຳດັບ. ຜ່ານການແຂ່ງຂັນຈັບສະຫຼາກຈຶ່ງສາມາດສະຫຼຸບໄດ້ຄື ປະເພດເຮືອລຸ້ນກາງ 30 ຫາ 35 ສີພາຍ ອັນດັບທີ 1 ໄດ້ແກ່ເຮືອນາງຫຼາວທອງ ບ້ານຫົວຫາດ ເມືອງໄຊພູທອງ ໄດ້ຮັບຂັນເງິນໜຶ່ງໜ່ວຍ ພ້ອມເງິນສົດ 6 ລ້ານກີບ. ທີ 2 ເຮືອຂວັນຕະກູນນາວາ ບ້ານນາໂພ ແຂວງມຸກດາຫານ ເງິນສົດ 5 ລ້ານກີບ. ອັນດັບທີ 3 ເຮືອນາງສາວສະວີວັນ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບລາງວັນ 4 ລ້ານກີບ ແລະ ອັນດັບທີ 4 ໄດ້ແກ່ເຮືອເທບພອນໄຊ ບ້ານທ່າໂພ ເມືອງໄຊພູທອງ. ໃຫ້ກຽດມອບລາງວັນຂອງທ່ານ ພົມມາ ຊົງວິໄລ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງ. ປະເພດເຮືອນ້ອຍຊາຍ 10 ຫາ 12 ສີພາຍ ສາຍ ກ ຊະນະເລີດ ເຮືອສິງເກົ້າຈະເລີນ ບ້ານແມ່ງ ເມືອງຫີນບູນ ແຂວງຄຳມ່ວນ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 3.8 ລ້ານກີບ. ອັນດັບທີ 2 ເຮືອເກົ້ານຳໂຊກ ເສືອລອຍຟ້າ ບ້ານທ່າໂພ ເມືອງໄຊພູທອງ ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 3.5 ລ້ານກີບ. ອັນດັບທີ 3 ໄດ້ແກ່ເຮືອແກ້ວຟ້າມີໄຊ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບຂັນໜຶ່ງໜ່ວຍ ເງິນສົດ 3 ລ້ານກີບ. ອັນດັບທີ 4 ເຮືອສາວນ້ອຍ ປະພັດສອນ ບ້ານນາໂຄ ເມືອງສອງຄອນ ໄດ້ຮັບຂັນລາງວັນໜຶ່ງໜ່ວຍ ເງິນສົດ 2.8 ລ້ານກີບ. ໃຫ້ກຽດມອບລາງວັນຂອງທ່ານ ພູສະຫວັນ ເທບສີທາ ຮອງເລຂາພັກເມືອງ ຮອງປະທານຄະນະກຳມະການປົກຄອງເມືອງ. ສ່ວນປະເພດສາຍ ຂ ຊະນະເລີດອັນດັບທີ 1 ໄດ້ແກ່ເຮືອລາຊະພອນ ບ້ານໜອງຜື່ ເມືອງຊົນບູລີ ໄດ້ຮັບເງິນສົດ 2.5 ລ້ານກີບ. ອັນດັບທີ 2 ໄດ້ແກ່ເຮືອນ້ອງອາຊິ 2 ໄດ້ຮັບລາງວັນ 2.2 ລ້ານກີບ. ອັນດັບທີ 3 ໄດ້ແກ່ເຮືອນ້ອງນ້ຳເຜິ້ງ ບ້ານບຸງນາດີ ເມືອງໄຊພູທອງ ໄດ້ຮັບເງິນລາງວັນ 2.1 ລ້ານກີບ ແລະ ອັນດັບທີ 4 ໄດ້ແກ່ເຮືອ ສ ພູນຊັບ ບ້ານສົ້ມປ່ອຍ ແຂວງມຸກດາຫານ ໄດ້ຮັບເງິນລາງວັນ 2 ລ້ານກີບ ໂດຍໃຫ້ກຽດມອບຂອງຂວັນລາງວັນຂອງທ່ານ ສີທາ ມາໄລທອງ ຄະນະປະຈຳພັກເມືອງ ປະທານແນວລາວສ້າງຊາດເມືອງ ມອບໃຫ້ຢ່າງສົມ ພິທີຈັດຂຶ້ນໃນວັນທີ 3 ຕຸລາ 2025 ໂດຍເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ມີຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ປະທານສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ, ບັນດາທ່ານການນຳຕາງໜ້າຈາກພາກລັດ, ສະຖານທູດ, ອົງການຈັດຕັ້ງສາກົນ, ພາກທຸລະກິດເຂົ້າຮ່ວມ. ການຈັດງານຜະລິດຕະພັນລາວ 2025 ຫຼື Made in Laos 2025 ໃນຄັ້ງນີ້ ແມ່ນເພື່ອເປັນການສ້າງກິດຈະກຳໜຶ່ງຂອງພາກທຸລະກິດ, ປະກອບສ່ວນໃນການສ້າງເວທີເພື່ອເປັນການໂຄສະນາສົ່ງເສີມຜະລິດຕະພັນທີ່ຜະລິດໃນລາວ, ພ້ອມທັງເອື້ອອຳນວຍສົ່ງເສີມແກ່ຜູ້ປະກອບການທີ່ເຮັດການຜະລິດທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະສ້າງຍີ່ຫໍ້ສິນຄ້າທີ່ຜະລິດໃນລາວໃຫ້ມີມາດຕະຖານ ແລະ ມີຄຸນນະພາບ, ສາມາດແຂ່ງຂັນຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ. ພ້ອມກັນນັ້ນກໍເພື່ອເປັນການສ້າງຄວາມພາກພູມໃຈ, ຊຸກຍູ້ສົ່ງເສີມໃຫ້ນຳໃຊ້ຜະລິດຕະພັນລາວ ແລະ ເປັນການຫຼຸດຜ່ອນການນຳເຂົ້າສິນຄ້າຈາກຕ່າງປະເທດ, ຄືດັ່ງຄຳຂວັນຂອງງານຄື ຟື້ນຟູເສດຖະກິດ, ສົ່ງເສີມຜະລິດຕະພັນລາວກ້າວສູ່ສາກົນ. ເປົ້າໝາຍໂດຍລວມກໍເພື່ອໃຫ້ພາກທຸລະກິດສາມາດເປັນກຳລັງແຮງໜຶ່ງ, ປະກອບສ່ວນສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ໃນປີນີ້ ສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ໄດ້ເປັນຄູ່ຮ່ວມຫຼັກຂອງງານ ແລະ ຮັບຜິດຊອບຕົບແຕ່ງພາວິລຽນ ທີ່ເປັນເອກະລັກສະເພາະຂອງແຂວງວຽງຈັນ ຫຼື ເອີ້ນວ່າສະເໜ່ເມືອງລາວ ເພື່ອນຳສະເໜີຮີດຄອງປະເພນີທາງດ້ານວັດທະນະທຳທາງທຳມະຊາດ ແລະ ວັດວາອາຮາມ, ຜະລິດຕະພັນສິນຄ້າ ບໍ່ວ່າຈະເປັນອາຫານທີ່ເປັນເອກະລັກ, ການນຸ່ງຖືທີ່ງົດງາມ ແລະ ການບໍລິການທີ່ເປັນທ່າແຮງ ທີ່ສະແດງໃຫ້ເຫັນເຖິງຜົນງານທີ່ໂດດເດັ່ນພາຍໃນແຂວງ, ໂດຍສະເພາະແມ່ນສະຖານທີ່ອັນເປັນເອກະລັກສະເພາະທີ່ເອກອ້າງຂອງແຂວງວຽງຈັນ ກໍຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖ້ຳຈາງວັງວຽງ, ຖ້ຳພູຄຳ, ປ່າສະຫງວນແຫ່ງຊາດພູເຂົາຄວາຍ, ປ່າຫ້ວຍທາງ, ເຂື່ອນນ້ຳງື່ມ. ນອກນັ້ນກໍຍັງມີອີກຫຼາຍສະຖານທີ່ທ່ອງທ່ຽວທີ່ຢູ່ແຂວງວຽງຈັນ ທີ່ສວຍງາມ, ເຊິ່ງເປັນສະຖານທີ່ຕັ້ງດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄປທ່ຽວຊົມ. ພ້ອມນັ້ນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກໍໄດ້ເຊື້ອເຊີນບັນດາສະພາການຄ້າ ແລະ ອຸດສາຫະກຳທຸກແຂວງ ແລະ ກຸ່ມສະມາຄົມທຸລະກິດທີ່ຂຶ້ນກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ລະດົມຫົວໜ່ວຍທຸລະກິດຜູ້ປະກອບການ ຕະຫຼອດໄລຍະການຈັດງານ Made in Laos 2025 ເປັນ ພິທີຈັດຂຶ້ນໃນວັນທີ 3 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ມະນີວັນ ເຢຍເປົາເຮີ ຮອງປະທານກຳມາທິການວັດທະນະທຳສັງຄົມສະພາແຫ່ງຊາດ, ມີບັນດາຄະນະກົມຈາກກະຊວງສຶກສາທິການ ແລະ ກິລາ, ຕາງໜ້າຈາກບັນດາພະແນກສຶກສາທິການ ແລະ ກິລາແຂວງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງ ແລະ ຄູ່ຮ່ວມພັດທະນາ ໄດ້ເຂົ້າຮ່ວມທັງແບບເຊິ່ງໜ້າ ແລະ ແບບອອນລາຍ. ໃນພິທີ, ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ, ກະຊວງສຶກສາທິການ ແລະ ກິລາ ໄດ້ພັດທະນາແຜນໂຄສະນາຄັ້ງນີ້ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ, ເພື່ອແກ້ໄຂສິ່ງທ້າທາຍອັນຮີບດ່ວນ, ລວມທັງການຫຼຸດລົງຂອງການເຂົ້າຮຽນຂອງນັກຮຽນ ແລະ ບັນຫາສຳຄັນຂອງການຊຸກຍູ້ ແລະ ການຮັກສາຈຳນວນຄູຂອງພວກເຮົາ. ພ້ອມນັ້ນກໍເປັນຂີດໝາຍສຳຄັນໃນການຫັນປ່ຽນແນວຄິດກ່ຽວກັບການສຶກສາ ທີ່ຖືກຮັບຮູ້ ແລະ ຄຸນຄ່າຂອງການສຶກສາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການເຊີດຊູບົດບາດຄູ ແລະ ຄູເປັນແຮງບັນດານໃຈໃຫ້ແກ່ນັກຮຽນ ແລະ ຜູ້ປົກຄອງ. ແຜນໂຄສະນານີ້ຍັງຈະເສີມຂະຫຍາຍຄຳໝັ້ນສັນຍາຮ່ວມກັນຂອງພວກເຮົາໃນການສຶກສາທີ່ເປັນພື້ນຖານຂອງການພັດທະນາປະເທດຊາດ, ຮຽກຮ້ອງຢ່າງໜັກແໜ້ນຕໍ່ນັກຮຽນ, ນັກສຶກສາ, ສື່ມວນຊົນ ແລະ ຄູ່ຮ່ວມງານທຸກພາກສ່ວນ, ເຜີຍແຜ່ວິດີໂອຢ່າງຈິງຈັງ ເພື່ອໃຫ້ເຂົ້າເຖິງຜູ້ຊົມທຸກເປົ້າໝາຍທັງໝົດ ແລະ ຊຸກຍູ້ໃຫ້ເດັກນ້ອຍເຂົ້າໂຮງຮຽນ. ພ້ອມດຽວກັນນີ້, ທ່ານນາງ ເບນນີຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີ ໄດ້ກ່າວວ່າ, ຄູແມ່ນຫົວໃຈຂອງການສຶກສາຢ່າງແທ້ຈິງ, ການອຸທິດຕົນ, ຄວາມມັກ ແລະ ຄວາມຕັ້ງໃຈຂອງເຂົາເຈົ້າສ້າງແຮງບັນດານໃຈໃຫ້ກັບນັກຮຽນໃນແຕ່ລະວັນ, ບໍ່ພຽງແຕ່ສ້າງອະນາຄົດຂອງບຸກຄົນເທົ່ານັ້ນ, ແຕ່ຍັງເປັນອະນາຄົດຂອງປະເທດຊາດ. ດັ່ງນັ້ນ, ລັດຖະບານອົດສະຕາລີຍັງຈະສືບຕໍ່ສະໜັບສະໜູນການຮັກສາຄູ ໂດຍຜ່ານການສຸມໃສ່ການພັດທະນາວິຊາຊີບຄູແບບຕໍ່ເນື່ອງ, ຊ່ວຍໃຫ້ຄູມີສ່ວນຮ່ວມ, ມີຄວາມໝັ້ນໃຈ ແລະ ມີແຮງຈູງໃຈໃນການສອນໂຮງຮຽນຫຼາຍກວ່າເກົ່າ. ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ໃຫ້ການສະໜັບສະໜູນສິ່ງທີ່ເປັນບຸລິມະສິດຂອງກະຊວງ, ບໍ່ພຽງແຕ່ໃນການພັດທະນາຫຼັກສູດ ແລະ ປັບປຸງຄຸນນະພາບການສອນເທົ່ານັ້ນ, ແຕ່ຍັງເປັນການຫັນປ່ຽນແນວຄວາມຄິດດ້ານການສຶກສາໃຫ້ມີຄຸນນະພາບ ແລະ ຄວາມເຂົ້າໃຈໃນຊຸມຊົນຕ່າງໆ. ບໍ່ວ່າພວກເຮົາຈະສ້າງຄວາມອາດສາມາດໃຫ້ແກ່ຄູ ຫຼື ການສ້າງສະພາບແວດລ້ອມທີ່ດີໃນໂຮງຮຽນ, ເປົ້າໝາຍຂອງພວກເຮົາແມ່ນອັນດຽວກັນຄື ຮັບປະກັນໃຫ້ເດັກທຸກຄົນໃນລາວໄດ້ຮັບໂອກາດເພື່ອສຶກສາຮ່ຳຮຽນດ້ວຍການສຶກສາທີ່ມີຄຸນນະພາບ. ເຊິ່ງແຜນໂຄສະນາການສຶກສານີ້ ແມ່ນຄຳສັນຍາທີ່ສະແດງເຖິງການຮ່ວມມືທີ່ສ້າງສັນ ແລະ ມີຄວາມເປັນວິຊາການສະເພາະລະຫວ່າງສອງປະເທດ ໂດຍຜ່ານແຜນງານບີຄົວ ໄດ້ນຳເອົາເລື່ອງຈິງ ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອສື່ສານໂດຍກົງເຖິງພໍ່ແມ່ຜູ້ປົກຄອງ, ນັກຮຽນ, ຄູ ແລະ ຊຸມຊົນ ເພື່ອຊຸກຍູ້ໃຫ້ເຂົາເຈົ້າຖືເອົາການສຶກສາເປັນການລົງທຶນທີ່ສຳຄັນ. ຈາກນັ້ນ ຜູ້ເຂົ້າຮ່ວມກໍໄດ້ຮັບຊົມວິດີໂອ, ເຊິ່ງວິດີໂອທຳອິດມີຊື່ວ່າ ເສັ້ນທາງສອງ ສະແດງເຖິງອະນາຄົດທີ່ກົງກັນຂ້າມຂອງໄວໜຸ່ມ ໂດຍອີງໃສ່ການເລືອກການສຶກສາຂອງເຂົາເຈົ້າ, ໂດຍເນັ້ນໃສ່ວ່າການສຶກສາເຮັດໃຫ້ໄວໜຸ່ມມີທັກສະທີ່ຈຳເປັນ, ມີການຄົ້ນຄິດແບບວິເຄາະ ແລະ ໂອກາດໃນການສ້າງຊີວິດທີ່ມີດີຄືແນວໃດ ແລະ ວິດີໂອທີສອງແມ່ນຄຸນຄ່າຂອງຄູ ສະແດງເຖິງການອຸທິດຕົນຂອງຄູ ແລະ ຜົນກະທົບອັນເລິກເຊິ່ງ ແລະ ຍືນຍົງຂອງວຽກງານຂອງເຂົາເຈົ້າຕໍ່ຄົນຮຸ່ນຕໍ່ໆໄປ, ພ້ອມທັງສ່ອງແສງໃຫ້ເຫັນເຖິງສິ່ງທ້າທາຍຂອງຄູ ແລະ ບົດບາດອັນສຳຄັນຂອງຄູໃນການສ້າງກຳລັງໃຈໃຫ້ຄົນຮຸ່ນຕໍ່ໄປ ແລະ ສ້າງອະນາຄົດຂອງປະເທດຊາດ. ໃນບຸນຊ່ວງເຮືອອອກພັນສາປະວໍລະນາປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃນວັນທີ 8 ຕຸລາທີ່ຈະມາເຖິງນີ້ ໄດ້ມີເຮືອຈະເຂົ້າຮ່ວມຊິງໄຊທັງໝົດ 12 ລຳ. ໃນນີ້ເຮືອປະເພນີຊາຍປະກອບມີ ໜຶ່ງ ເຮືອຊ່ວງບໍລິສັດພັນທະມິດກຣຸບ ແຂວງໄຊຍະບູລີ, ສອງ ເຮືອອີຫົງແມ່ຍ່າບໍລິສັດບຸນຍະເພັດການຄ້າ ບ້ານສີໄຄ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ສາມ ເຮືອຊ່ວງທະນາຄານຮ່ວມພັດທະນາ JDB, ສີ່ ເຮືອຊ່ວງບໍລິສັດອີຊູຊູລາວ ບໍລິການຈຳກັດ ຈຳປາເຮືອຊ່ວງ ບ້ານແສນດິນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ຫ້າ ເຮືອຊ່ວງວິລາ 3D ກຸ່ມບໍລິສັດໄຊດາລາ ແຂວງຫຼວງພະບາງ. ສຳລັບເຮືອປະເພນີຍິງປະກອບມີ ໜຶ່ງ ເຮືອຊ່ວງຕາວັນໃຕ້ຟ້າ ບ້ານຫາດສວນ ເມືອງທຸລະຄົມ ແຂວງວຽງຈັນ, ສອງ ເຮືອຊ່ວງບ້ານຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ສາມ ເຮືອຊ່ວງກຸ່ມບໍລິສັດ 3B. ສ່ວນເຮືອສູດຊາຍປະກອບມີ ໜຶ່ງ ເຮືອຊ່ວງບໍລິສັດພັນທະມິດກຣຸບ ແຂວງໄຊຍະບູລີ, ສອງ ເຮືອຊ່ວງເພັດມີໄຊ ຕາວັນໃຕ້ຟ້າ ບ້ານໂຄກຊາຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ສາມ ເຮືອຊ່ວງທະນາຄານຮ່ວມພັດທະນາ JDB ແລະ ສີ່ ເຮືອຊ່ວງກຸ່ມບໍລິສັດແສງໄຊຈະເລີນ ແຟມິລີ ບ້ານເກີນ ແຂວງບໍລິຄຳໄຊ. ບຸນຊ່ວງເຮືອປະເພນີທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເປັນຮີດຄອງປະເພນີທີ່ປະຕິບັດສືບທອດກັນມາເປັນເວລາດົນນານ ທີ່ຈັດຂຶ້ນຫຼັງມື້ອອກພັນສາຂອງແຕ່ລະປີ, ເປັນປາງບຸນໃຫຍ່ອີກໜຶ່ງສິ່ງຂອງຊາວນະຄອນຫຼວງວຽງຈັນ ທີ່ຈັດຂຶ້ນເຂດໃຈກາງຕົວເມືອງນະຄອນຫຼວງຂອງປະເທດ, ຈຶ່ງເປັນຈຸດໂດດເດັ່ນແກ່ແຂກຄົນທັງພາຍໃນ ແລະ ຕ່າງປະເທດ, ພ້ອມທັງມີຄວາມຟົດຟື້ນ ແລະ ເບີກບານມ່ວນຊື່ນ, ໂດຍມີມວນຊົນເຂົ້າຮ່ວມຮັບຊົມຢ່າງຫຼວງຫຼາຍ ແລະ ຄຶກຄື້ນມ່ວນຊື່ນ. ການຈັດບຸນດັ່ງກ່າວໃນແຕ່ລະປີ ກໍເພື່ອເປັນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວຊົມນະຄອນຫຼວງວຽງຈັນໃຫ້ຫຼາຍຂຶ້ນ ແລະ ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ, ເຮັດໃຫ້ເສດຖະກິດດີຂຶ້ນອີກດ້ວຍ. ທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຈຳປາສັກ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ເຄື່ອນໄຫວຕິດຕາມເບິ່ງສະພາບນ້ຳຖ້ວມຢູ່ບ້ານນ້ຳໃສທ່າ ເມືອງປະທຸມພອນ, ມີທ່ານນາງ ປະທຸມມາ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ, ທ່ານ ສີໂສຍ ພັນທະເສນາ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະພັກ, ອົງການປົກຄອງບ້ານນ້ຳໃສທ່າ ເຂົ້າຮ່ວມ. ການລົງມາເຄື່ອນໄຫວຕິດຕາມໃນຄັ້ງນີ້ ກໍເພື່ອເກັບກຳຂໍ້ມູນຜູ້ທີ່ໄດ້ຮັບຜົນກະທົບ ແລ້ວລາຍງານຂັ້ນເທິງ ເພື່ອໃຫ້ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ແກ່ຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມຄັ້ງນີ້. ບ້ານນ້ຳໃສທ່າມີສາມຄຸ້ມຄື ຄຸ້ມໂນນແດງ, ຄຸ້ມຫຼັກ 28, ຄຸ້ມນ້ຳໃສທ່າ, ເຊິ່ງເປັນບ້ານດັ້ງເດີມ ມີ 125 ຄອບຄົວ, ຈຳນວນພົນລະເມືອງ 550 ຄົນ, ທາງເຂົ້າບ້ານມີຄວາມຍາວ 2.5 ກິໂລແມັດ, ຖືກຖ້ວມ 1.7 ກິໂລແມັດ, ນ້ຳຖ້ວມທາງບ່ອນເລິກສຸດ 1.20 ແມັດ, ຄວາມຍາວບ່ອນນ້ຳເລິກປະມານ 200 ແມັດ, ເຊິ່ງປະຊາຊົນໄດ້ໃຊ້ເຮືອເປັນພາຫະນະໃນການສັນຈອນໄປມາ, ມີເນື້ອທີ່ນາຖືກນ້ຳຖ້ວມ 11.5 ເຮັກຕາ, ມີ 24 ຄອບຄົວທີ່ໄດ້ຮັບຜົນກະທົບ. ເພື່ອເປັນການກະກຽມຄວາມພ້ອມໃຫ້ແກ່ເຍົາວະຊົນທັນວາ ທີ່ຈະຮັບໃຊ້ວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງຊາວໜຸ່ມ. ດັ່ງນັ້ນ, ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງວຽງຈັນ ຈຶ່ງໄດ້ສົມທົບກັບກົມເຍົາວະຊົນສູນກາງຊາວໜຸ່ມ ຈັດຝຶກແອບແບບແຜນ ແລະ ຕີກອງດຸລິຍາງ ໃຫ້ແກ່ເຍົາວະຊົນທັນວາ ຢູ່ທີ່ໂຮງຮຽນ ມສ ປາກແຈ້ງ ເມືອງວຽງຄຳ ແຂວງວຽງຈັນ ໂດຍການເຂົ້າຮ່ວມ ແລະ ຕິດຕາມການຝຶກແອບຂອງສະຫາຍນາງ ທິບພະຈັນ ສຸທຳມະວົງ ຮອງເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງວຽງຈັນ, ມີບັນດາສະຫາຍຄະນະຮັບຜິດຊອບຈາກກົມເຍົາວະຊົນສູນກາງຊາວໜຸ່ມ, ຄະນະຊາວໜຸ່ມແຂວງ, ເມືອງ, ຜູ້ຮັບຜິດຊອບວຽກເຍົາວະຊົນຂັ້ນໂຮງຮຽນ, ພ້ອມດ້ວຍເຍົາວະຊົນທັນວາຢູ່ພາຍໃນໂຮງຮຽນເຂົ້າຮ່ວມ. ຈຸດປະສົງເພື່ອເປັນການສຶກສາອົບຮົມ ແລະ ປູກຈິດສຳນຶກໃຫ້ແກ່ເຍົາວະຊົນ ໃຫ້ຮູ້ນຳໃຊ້ເວລາວ່າງໃຫ້ເປັນປະໂຫຍດ, ຮູ້ຮັກມັກການຫຼິ້ນກິລາ, ຮູ້ຮັກ ແລະ ຊ່ວຍເຫຼືອໝູ່ເພື່ອນ, ສາມາດໃຊ້ຊີວິດຢູ່ກັບໝູ່ເພື່ອນຫຼາຍໆຄົນ, ເປັນການເປີດໂອກາດໃຫ້ເດັກໄດ້ສະແດງຄວາມຮູ້ຄວາມສາມາດ, ໄດ້ແລກປ່ຽນແນວຄວາມຄິດ, ທັດສະນະຄະຕິກັບໝູ່ເພື່ອນ ແລະ ໄດ້ສະແດງພອນສະຫວັນຂອງຕົນເອງ ຜ່ານກິດຈະກຳຕ່າງໆ, ພ້ອມທັງເປັນການກະກຽມຄວາມພ້ອມໃຫ້ແກ່ເຍົາວະຊົນທັນວາ ເພື່ອຮັບໃຊ້ວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງຊາວໜຸ່ມ, ພິເສດເພື່ອຮັບໃຊ້ໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ທີ່ຈະໄຂຂຶ້ນໃນເດືອນຕຸລາ 2025 ນີ້. ເນື້ອໃນທີ່ນຳມາຝຶກແອບໃນຄັ້ງນີ້ປະກອບມີ ຝຶກແບບແຜນກອງເຍົາວະຊົນ, ຝຶກຊ້ອມຕີກອງດຸລິຍາງ ແລະ ຫຼິ້ນເກມຕ່າງໆ, ເຊິ່ງການຝຶກແອບໃນຄັ້ງນີ້ໄດ້ໃຊ້ເວລາ 10 ວັນ.